ສູດມາຕິກາບັງສຸກຸນ. ຕາມຄວາມເຊື່ອບ້ານເຮົາ ວ່າເປັນການສູດສົ່ງດວງວິນຍານແກ່ຜູ້ທີ່ລົ້ມຫາຍຕາຍຈາກ. ອັນນີ້ຕາມຄວາມເຊື່ອຂອງບ້ານເຮົາ. ໂຕນີ້ພວກເຮົາກໍໄດ້ເຮັດໄປ. ມື້ນີ້ກໍເລີຍຢາກມາປາລົບສິ່ງທີ່ຍາຄູສູດໄປນະ ມັນໝາຍເຖິງຫຍັງ? ເພິ່ນສູດໄປ ພວກພໍ່ພວກແມ່ເຮົາ ບາງຄົນກໍຈະຈື່ໄດ້ ບາງຄົນກໍຈະຈື່ບໍ່ໄດ້. ອາດຕະມາເອົາສ່ວນທ້າຍຂອງການສູດມື້ກີ້ນີ້ມາເວົ້າສູ່ຟັງວ່າ ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສະເຣ ຕະເຖວະຫັງ ມະຣິດສາມິ ນັດຖິເມ ເອຖະສັງສະໂຍ. ນີ້ ສ່ວນຫຼາຍເຮົາລະມີແຕ່ວ່າສູດໃຫ້ຄົນຕາຍຟັງ ແມ່ນບໍ່? ຕົວຍາດໂຍມເຮົາ ມົນມາສູດມາຕິກາໃຫ້ຍາພໍ່ໄຊແດ່ ເພິ່ນໄປມົນ. ອາດຕະມາກໍນັ່ງຍິ້ມໆ. ແມ່ນບໍ່ ພວກພໍ່ພວກແມ່ເຮົາ? ມົນຍາຄູໄປສູດມາຕິກາໃຫ້ພໍ່ຕູ້ນັ້ນແດ່ ມົນຍາຄູໄປສູດມາຕິກາໃຫ້ແມ່ຕູ້ນັ້ນແດ່. ອາດຕະມາ ເຂົາເຈົ້າມາມົນເທື່ອກໍໄດ້ແຕ່ນັ່ງຍິ້ມຢູ່. ຢ່າງມື້ນີ້ເຮົາມາສູດມາຕິກາໃຫ້ຍາພໍ່ໄຊ ເພິ່ນຊິໄດ້ຍິນຢູ່ບໍ່? ມີຄົນໄປເຄາະປອກໆໆຢູ່ບໍ່? ຍາພໍ່ເອີຍ ມາຟັງສູດມາຕິການຳກັນເດີ ຫັ້ນນະ. ອັນນີ້ ທີ່ຈິງນະ ໂຕນັ້ນກໍມີສ່ວນສູດໃຫ້ຜູ້ທີ່ລົ້ມຫາຍຕາຍຈາກຟັງກໍບໍ່ວ່າກັນ, ແຕ່ວ່າສ່ວນທີ່ຢາກເວົ້າກໍຄື ສ່ວນທີ່ສູດໃຫ້ຄົນເປັນນີ້ລະຟັງ ຂອງຕົນຍາດໂຍມເຮົາ. ທີ່ຈິງໄລ່ໄປຕັ້ງແຕ່ກຸສະລະທຳມາ ອະກຸສະລະທຳມາ ອັບພະຍາກະຕາທຳມານະ. ອັນນີ້ນະ ລ້ວນແລ້ວແຕ່ສູດໃຫ້ຄົນເປັນໄດ້ຟັງ. ແຖມທຳທີ່ເອົາມາສູດນີ້ນະ ເປັນຍອດທຳ ບໍ່ແມ່ນທຳຂີ້ໆເດ້ ເປັນຍອດທຳ ເພິ່ນເອີ້ນອະພິທຳ. ເພິ່ນເອີ້ນອະພິທຳ ບ້ານເຮົານະເອີ້ນຍອດມຸກວ່າຊັ້ນ. ສູດຍອດມຸກ ນີ້ເພິ່ນໄປສູດນີ້ ກໍອັນດຽວກັນນີ້ແຫຼະ. ເພິ່ນໄປນັ້ນໄປສູດຢູ່ໜ້າໂຮງ ໜ້າໂລງນະ ອັນດຽວກັນນັ້ນແຫຼະ ພຽງແຕ່ວ່າໄປຈຳແນກໄປຊື່ໆ ຫັ້ນນະ. ສູດໃຫ້ຄົນເປັນນີ້ລະຟັງ ຕັ້ງໃຈຟັງ ພິຈາລະນາດີໆ ຈະເປັນມະຫາບຸນມະຫາກຸສົນອັນໃຫຍ່. ຢ່າງທີ່ອາດຕະມາໄດ້ເວົ້າມື້ກີ້ນີ້ວ່າ ສັບເພ ສັດຕາ ມະຣັນຕິຈະ ນີ້ເຮົາຟັງມັນເປັນພາສາບາລີບໍ່ຮູ້ ແປເປັນບ້ານເຮົາວ່າ ສັດທັງຫຼາຍ ດີຫຼືຊົ່ວ ຕາຍແລ້ວກໍມີ ແປວ່າແນວນີ້ໄດ໋ນີ້. ນີ້ ມັນແປແນວນີ້ໄດ໋ ບໍ່ແມ່ນອາດຕະມາ ໄປເບິ່ງໃນໜັງສືແປກໍໄດ້ນີ້ ປຶ້ມແປເພິ່ນ. ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ນີ້ ກຳລັງຕາຍກໍມີ ນີ້ ສັດທັງຫຼາຍຕາຍແລ້ວກໍມີ ກຳລັງຕາຍຢູ່ກໍມີ. ນີ້ ຍາປູໄສນີ້ກຳລັງຕາຍ ນີ້ ເຮົາກຳລັງເຮັດບຸນອຸທິດສ່ວນບຸນສ່ວນກຸສົນຫາເພິ່ນຢູ່ ນີ້ກຳລັງຕາຍ. ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສະເຣ ຊິຕາຍກໍມີ ບາດນີ້ ນີ້ ພະພຸດທະເຈົ້າ ຊິຕາຍກໍມີ ຕາຍແລ້ວກໍມີ ກຳລັງຕາຍກໍມີ ຈະຕາຍກໍມີ ນີ້ ນັດຖິເມ ເອຖະສັງສະໂຍ ເພິ່ນວ່າ ອັນຕົວເຮົານີ້ກໍຈະຕາຍຄືກັນ. ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສະເຣ ປະລິດສາມິ ແລ້ວກະນັດຖິເມເອຕະສັງສະໂຍ ຕົວເຮົາກໍຈະຕາຍຄືກັນ. ເພາະສະນັ້ນ ຄວາມສົງໄສໃນເລື່ອງຕາຍ ຢ່າໄດ້ມີແກ່ເຮົາເດີ້ ບໍ່ມີແກ່ເຮົາ. ທຸກຄົນຈະຕ້ອງຕາຍ ບໍ່ແມ່ນວ່າອາດຈະຕາຍເດ້. ທຸກຄົນຈະຕ້ອງຕາຍ. ອັນນີ້ເປັນຄຳປາລົບທີ່ບຸນພະອະລະຫັນເພິ່ນເຫັນ ຕອນພະພຸດທະເຈົ້າປະລິນິບພານໃໝ່ໆ ເພິ່ນເຫັນພະພຸດທະເຈົ້າ ໂອ້ຍ ເປັນຜູ້ປະເສີດ ເປັນສັບພັນຍູ ນີ້ ຕາຍລົງໄປຕໍ່ໜ້າຕໍ່ຕານະ. ຖ້າເວົ້າກໍຄືການອັນນັ້ນລະ ປະລິນິບພານຫັ້ນແຫຼະ. ແຕ່ວ່າຄົນອາດຈະບໍ່ເຂົ້າໃຈປະລິນິບພານ ກໍເລີຍວ່າຕາຍຊະ, ແຕ່ວ່າມັນມີຄວາມໝາຍຕ່າງກັນຢູ່ເດ້. ຕາຍແລ້ວເພິ່ນກໍອຸທານອອກມາ ສັບເພສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສະເຣ ຕະເຖວະຫັງ ນັດຖິເມເອຕະສັງສະໂຍ. ສັດທັງຫຼາຍກຳລັງຕາຍ, ຕາຍແລ້ວກໍມີ, ກຳລັງຕາຍກໍມີ, ຊິຕາຍກໍມີ, ຕົວເຮົາກໍຈະຕາຍຄືກັນ. ຄວາມສົງໄສເລື່ອງຕາຍຢ່າມີແກ່ເຮົາເດີ້, ເຮົາກໍຊິຕາຍ. ນີ້ ໃນຊີວິດເປັນແນວນັ້ນໄດ໋ ພໍ່ຂອງແມ່ເຮົາ. ຊິດີ ຊິຊົ່ວ ຊິເກັ່ງ ຫຼືບໍ່ເກັ່ງ ສະຫຼາດບໍ່ສະຫຼາດ ທຸກຄົນຈະຕ້ອງຕາຍ. ທຸກຄົນເລີຍເດ້ ທຸກຄົນ ທຸກສັບພະສັດ ສັບເພສັດຕາ ສັດທັງຫຼາຍ ນີ້ ພວກພໍ່ພວກແມ່ເຮົາ. ບາດນີ້ຖາມແຕ່ເຮົາຄືນແດ່ ຕາຍແລ້ວລະແລ້ວບໍ່? ເອົາກັນຍາດໂຍມ ພໍ່ອອກແມ່ອອກເຮົາ ຕາຍແລ້ວລະແລ້ວບໍ່? ຕາຍແລ້ວກໍແລ້ວແລ້ວເນາະ. ເພິ່ນກໍບໍ່ເຫັນຂຶ້ນມາຈັກຄົນເນາະ. ຈັ່ງໃດເອົາໄປຈູດ ເຫຼືອແຕ່ຂີ້ເຖົ້າ ບອກວ່າຕາຍແລ້ວກໍແລ້ວແຫຼະ. ນີ້ ໃນຫຼັກການຂອງພຸດທະສາສະໜາເດີ ພວກພໍ່ພວກແມ່ເຮົາ ຜູ້ໃດຍັງມີກິເລດອາສະວະ ຍັງມີກິເລດອາສະວະ ຍັງຈະຕ້ອງຕາຍແລ້ວຕາຍອີກ ເກີດແລ້ວເກີດອີກ ຢູ່ເລື້ອຍໄປ. ຕາຍເກີດ ຕາຍເກີດ ເປັນວັດຕະຈັກ ເພິ່ນເອີ້ນວັດຕະສົງສານ. ຕາຍເກີດ ຕາຍເກີດ ຢູ່ຈັ່ງຊີ້ ຖ້າຍັງມີອາສະວະກິເລດໄດ໋. ຄົນທີ່ສ້າງຄຸນງາມຄວາມດີໄວ້ ສ້າງຄຸນງາມຄວາມດີ ສ້າງບຸນສ້າງກຸສົນໄວ້ ກໍຈະໄປເກີດໃນສະຫວັນ ກັບມາເກີດເປັນມະນຸດ. ຄົນທີ່ສ້າງບາບສ້າງອະກຸສົນໄວ້ຫຼາຍ ກະຈະໄປສູ່ອະບາຍະພູມ. ສ່ວນຄົນທີ່ຕາຍແລ້ວໆນະ ຕາຍແລ້ວລະແລ້ວນະ ມີຢູ່ປະເພດດຽວເທົ່ານັ້ນ ຄືພະອະລະຫັນ. ຕາຍແລ້ວແລ້ວເພິ່ນນີ້ນະ ຫາຍຫ່ວງ ບໍ່ມີພົບໃໝ່ ບໍ່ມີຊາດໃໝ່. ພວກເຮົາເຈົ້າຂ້ອຍນີ້ ຖ້າຍັງເປັນປຸຖຸຊົນ ໂອ້ຍ ໄປຕາມກຳຂອງຕົນເອງ. ກຳມະພັນທຸ ກຳມະໂຍນິ ກຳມະປະຕິດສະລະໂນ ຍັງກຳມັງກະລິດສາມິ ທີ່ເຮົາສູດໃນບົດອະພິນຫະນະ. ເຮົາມີກຳເປັນຂອງຂອງຕົນ, ເຮົາມີກຳເປັນທາຍາດ, ເຮົາມີກຳເປັນມໍລະດົກ. ເຮົາຈະທຳດີກໍຕາມ, ທຳຊົ່ວກໍຕາມ, ເຮົາຈະຕ້ອງໄດ້ຮັບຜົນຂອງກຳນັ້ນແນ່ນອນ. ນີ້ສະແດງວ່າ ຖ້າຍັງເປັນປຸຖຸຊົນນະ ຕາຍແລ້ວກໍຍັງບໍ່ແລ້ວ. ອັນນີ້ລະຈັ່ງວ່າ ຖ້າພວກເຮົາຢາກຕາຍແລ້ວແລ້ວ ຊິເຮັດແນວໃດ? ກໍຕ້ອງປະພຶດປະຕິບັດ ຝຶກ ປະພຶດປະຕິບັດໃຫ້ຫຼາຍ. ທານ ສິນ ພາວະນາ ໂດຍສະເພາະການຈະເລີນພາວະນາ ຈົນລະອາສະວະກິເລດໃນຈິດໃນໃຈ ຕັນຫາ ໂລພະ ລາຄະ ໃຫ້ມັນຫາຍອອກຈາກຈິດຈາກໃຈເບິດ ອັນນັ້ນລະຕາຍລະແລ້ວ. ຂອງຕົນຍາດໂຍມໃດ ນີ້ເຮົາມາບຳເພັນບຸນກຸສົນອາຍະປູໄສນີ້ ນອກຈາກມາເຮັດບຸນຫາເພິ່ນນຳ ກໍຕ້ອງແນມເຂົ້າມາຫາຕົວເອງພ້ອມ ວ່າເຮັດຈັ່ງໃດເຮົາຕາຍແລ້ວຈັ່ງຊິໃຫ້ມັນແລ້ວ, ຕາຍແລ້ວລະໃຫ້ມັນຈົບ, ຕາຍແລ້ວລະໃຫ້ມັນໝົດ. ຖ້າບໍ່ຈັ່ງຊັ້ນ ເຮົາຈະວຽນໄປວຽນມາ ບໍ່ມີມື້ສິ້ນສຸດງ່າຍໆ. ນີ້ອອກຕົນຍາດໂຍມເຮົາ ໄປແຕ່ລະໝ່ອງແຕ່ລະໝ່ອງນີ້ ກໍແປກຢູ່ ຮີດຮອຍພຸດທະສາສະໜາສາຍເຖລະວາດເຮົາ ໂດຍສະເພາະຢູ່ໃນເມືອງລາວ. ເວລາຄົນລົ້ມຫາຍຕາຍຈາກນີ້ນະ ເອົາແຕ່ພະສູດ ເອົາແຕ່ທຳທີ່ເປັນຍອດທຳມາສູດ, ແຕ່ວ່າຄົນກໍບໍ່ຄ່ອຍໄດ້ພິຈາລະນາປານໃດ. ເອົາແຕ່ຍອດທຳນີ້ໃດ໋. ໃນສ່ວນຄຳສອນຂອງພຸດທະສາສະໜາ ມັນຈະມີຢູ່ສາມສ່ວນ. ສ່ວນໜຶ່ງເປັນພະວິໄນ ເພິ່ນເອີ້ນວິໄນປິດົກ, ສ່ວນໜຶ່ງເປັນສູດຕັນຕະປິດົກ, ອັນນີ້ເປັນສ່ວນກາງ. ບາດນີ້ສ່ວນສຸດທ້າຍຄືສ່ວນອະພິທຳປິດົກ ເປັນສ່ວນຍອດຂອງທຳ. ເອົາມາສູດແຕ່ຍາມຄົນຕາຍເດ້. ພະຕາຍກໍສູດອັນນີ້, ພໍ່ອອກຕາຍກໍສູດອັນນີ້, ຜີບ້າຕາຍກໍຍັງສູດອັນນີ້ຄືກັນນະ. ສູດອັນເກົ່ານີ້ແຫຼະ. ແຕ່ວ່າເຮົາບໍ່ຄ່ອຍໄດ້ພິຈາລະນາ, ມັນເປັນຍອດທຳອີ່ຫຼີ. ນີ້ໃນສ່ວນສຸດທ້າຍ ອອກຕົນຍາດໂຍມຈື່ໄດ້ບໍ່ເພິ່ນສູດ? ອະນິດຈາ ວັດຕະ ສັງຂາລາ ອຸປາທະວາຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ວູປະສະໂມ ສຸໂຂ. ເພິ່ນສູດຈັກເທື່ອພໍ່ໃຫຍ່ຈານ? ສາມເທື່ອພຸ້ນ. ເພິ່ນກໍສູດຫຼາຍແທ້. ອາດຕະມາເອີ້ນບົດສູດບົດນີ້ວ່າຄາຖາກັນຕາຍ. ຖ້າຜູ້ໃດບໍ່ຢາກຕາຍ ໃຫ້ປະພຶດປະຕິບັດຄາຖາຕົວນີ້, ນຳຄາຖາຕົວນີ້ໄປໃຊ້. ໃຊ້ນີ້ບໍ່ແມ່ນໄປທ່ອງຊື່ໆໃດ໋ ໄປປະຕິບັດພ້ອມ, ໄປປະຕິບັດຕາມທີ່ເພິ່ນບອກວ່າ ອະນິດຈາ ວັດຕະ ສັງຂາລາ ເຂົ້າໃຈວ່າ ໂອ້ ສັງຂານບໍ່ທ່ຽງໜໍ ອຸປັດທະວາຍະທຳມິໂນ ເມື່ອເກີດຂຶ້ນແລ້ວ ນິລຸດສັນຕິ ຍ່ອມດັບໄປ. ເຕສັງ ວູປະສະໂມ ສຸໂຂ ການເຂົ້າໄປສະຫງົບລະງັບສັງຂານ ເປັນຄວາມສຸກອີ່ຫຼີ. ນີ້ ນຳໄປພິຈາລະນາແລ້ວກະປະຕິບັດເອົາຕາມນີ້, ໂດຍສະເພາະທີ່ວ່າ ເຕສັງ ວູປະສະໂມ ສຸໂຂ ນະ ເຂົ້າໄປສະຫງົບລະງັບ, ສະຫງົບລະງັບສັງຂານ ກະຊິຍາກອີກແລ້ວ. ສັງຂານມັນຄືພິສັງ? ສັງຂານຄືການປຸງແຕ່ງ ອອກຕົນຍາດໂຍມ, ຄວາມປຸງແຕ່ງ ອີ່ຫຍັງມາປຸງມາແຕ່ງຊີວິດເຮົາໃຫ້ເປັນໄປ, ຊີວິດເຮົາໃຫ້ມີສຸກມີທຸກ ມີເດືອດມີຮ້ອນ ມີໂສກມີເສົ້າ ດີໃຈເສຍໃຈ, ອີ່ຫຍັງມາປຸງມາແຕ່ງ? ຮະ? ອີ່ຫຍັງທີ່ມາເຮັດໃຫ້ເຮົາ ບາງມື້ກໍ ໂອ້ຍ ຫົວເຮີໆໆ ບາງມື້ກໍ ເຮີ ບາງມື້ສຸກໃຈ ບາງມື້ທຸກໃຈ. ອີ່ຫຍັງມາປຸງມາແຕ່ງ ມາເຮັດໃຫ້ເຮົາເປັນແນວນີ້? ນີ້ ໃນຫຼັກການຂອງພຸດທະສາສະໜາກໍຄືກິເລດ ໂດຍສະເພາະຕົວທີ່ເປັນໂລພະ ໂທສະ ໂມຫະ ມາປຸງຈິດປຸງໃຈ ປຸງຊີວິດເຮົາ ໃຫ້ໂສກ ໃຫ້ເສົ້າ ໃຫ້ເດືອດເນື້ອຮ້ອນໃຈ ໃຫ້ອຸກອັ່ງສັງຂະຫຍາ. ເຮົາຢຸດລະງັບສິ່ງເຫຼົ່ານີ້ ກໍຈະເຂົ້າເຖິງຄວາມສຸກທີ່ຢູ່ເໜືອຕາຍ. ນີ້ຍອດທຳອີ່ຫຼີເດ້. ຄູບາອາຈານ ພະປະພຶດປະຕິບັດທຸກສິ່ງທຸກຢ່າງ ທຸກອົງກະປະຕິບັດ ເພື່ອເຂົ້າເຖິງສິ່ງນີ້ນະ ຄືຄວາມບໍ່ເກີດ ບໍ່ແກ່ ບໍ່ເຈັບ ບໍ່ຕາຍອີກ. ນີ້ຢາກຝາກພວກພໍ່ພວກແມ່ເຮົາໄວ້ເດີ. ບໍ່ແມ່ນແຕ່ອັນນັ້ນລະ ມາບຳເພັນບຸນຫາຍາປູໄສ ໄປບຳເພັນບຸນຫາຜູ້ໃດກໍຕາມ ພໍ່ເຖົ້ານັ້ນແມ່ເຖົ້ານີ້ ນອກຈາກເຮັດບຸນຫາເຂົາເຈົ້າແລ້ວ ກໍແນມເຂົ້າມາຫາໂຕເອງນຳແດ່ ແນມເຂົ້າມາຫາໂຕເອງນຳ ຄິດຢູ່ໃນໃຈຕະຫຼອດວ່າ ເຮັດຈັ່ງໃດນໍ ເຮົາຈັ່ງຊິບໍ່ຕາຍ ຫຼືຕາຍແລ້ວກໍໃຫ້ມັນແລ້ວຫັ້ນນະ. ບໍ່ແມ່ນຕາຍແລ້ວ ແລ້ວກໍຍັງບໍ່ແລ້ວຢູ່ ຕາຍແລ້ວກໍຍັງບໍ່ແລ້ວແນວໃດ ມັນຍັງຊິໄດ້ເກີດ ແລ້ວກໍໄດ້ຕາຍໃໝ່ອີກນະ. ນີ້ຢາກຝາກໄວ້ເປັນຂໍ້ຄິດເນາະ ຕົນຍາດໂຍມເຮົາເນາະ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາບຸນກຸສົນ ຄຸນຄວາມດີ ຄຸນພະລັດຕະນະໄຕ ຈົ່ງມາປົກປ້ອງຄຸ້ມຄອງພໍ່ແມ່ຄູບາອາຈານ ອອກຕົນຍາດໂຍມ ໃຫ້ປະສົບພົບພໍ້ກັບຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາ ໃນສິ່ງທີ່ຊອບປະກອບໂດຍທຳ. ດ້ວຍບຸນກຸສົນນີ້ກໍຂໍໃຫ້ຮອດຂໍໃຫ້ເຖິງດວງຈິດວິນຍານຂອງຍາປູຄຳໃສ, ຫາກເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ, ຫາກມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປຕະຫຼອດກາລະນານເທີ້ນ.